ກໍຊິບໍ່ໄປ ເກີດລາວຊິໄປພິພິທະພັນ ກໍຊິບໍ່ໄປກັນບໍ່ ພິພິທະພັນກໍແຖວນັ້ນ. ເອີເນາະ ໄປພິພິທະພັນ ໄປຫຍັງພິພິທະພັນ? ພິພິທະພັນ ໄປຫາເຊົ່າຫ້ອງນີ້ແຫຼະ ໄປຫາເຊົ່າຫ້ອງກໍກິນຕຳ. ສະບາຍດີເດີພີ່ນ້ອງ ພົບພໍ້ກັບຊ່ອງບ່າວນາຍຄືເກົ່າເນາະ ກັບທີມງານສີ່ໜຸ່ມຄືເກົ່າ. ສະບາຍດີ. ສະຫວັດດີຄັບ. ສະບາຍດີພໍ່ແມ່ພີ່ນ້ອງ ປ້າລຸງ ປ້າລຸງ ສະບາຍດີເດີທຸກຄົນເດີ. ເອີ ພໍ່ນ້ອຍຊິເຮັດຄອນເທັນຫຍັງເນາະມື້ນີ້? ແມ່ນີ້ທຸກຄົນນະ. ໄກ່ໝຸນຢູ່ບໍ່ພໍ່ນ້ອຍ? ຮະ? ໄດ້ກິນໄກ່ໝຸນຢູ່ບໍ່? ບໍ່ ຂ້ອຍກິນ. ເອີ ເບິ່ງແນວເບິ່ງຮ້ານແລກເງິນນີ້ ຢາກເຫັນບໍ່? ເສີດກູເກີນກໍເຫັນ ເສີດເບິ່ງໃນຢູທູບ. ນີ້ເດ້ ຮ້ານແລກເງິນຢູ່ຂ້າງໜ້ານີ້. ຮ້ານແດງໆຂອງ ນີ້ເດ້ ມັນນີ້ແກມ. ມື້ນີ້ກຳລັງຊິອອກໄປຂ້າງນອກເນາະທຸກຄົນ. ໄອ້ສີລົງໄປແລກໃຫ້ດູ. ວ້າ ຜູ້ສາວ ຈ້າງໄດ້ 20,000. ເອີຍ ໄປໂລດ. ຜູ້ສາວໄດ້ແລກເງິນໃຫ້. ເອີ ເອົາປັນໝາກພ້າວເພິ່ນວ່າ. 683. 683 ບໍ່? ອ່ານປາກເອົາເດ້ 683. ແລກຄືກັນບໍ່ ເຮົາກໍໄດ້ ແລກນຳແມ່. ໂອ້ ບໍ່ໄດ້ຖືມາຊ້ຳ. ໂອ້ ເສຍໃຈແຍ່ນັ້ນ ແຍ່ເດ້ນີ້ໜ້ອຍເຈາະ. ທຸກຄົນ ມື້ນີ້ກໍຊິມາຖ່າຍຄລິບອັນຄອນເທັນເນາະ ວ່າຫຼັງຈາກທີ່ບ່າວນ້ອຍຂຶ້ນມາຢູ່ວຽງໄດ້ເດືອນກວ່າໆແລ້ວເນາະ ເດືອນປາຍແລ້ວເນາະ ວ່າມັນແຕກຕ່າງຈາກຢູ່ບ້ານຈັ່ງໃດເນາະ ຄ່າໃຊ້ຈ່າຍນັ້ນນູ່ນນີ້ເປັນຈັ່ງໃດເນາະທຸກຄົນ ກະຊິມາຖ່າຍຄລິບໃຫ້ພີ່ນ້ອງເບິ່ງ ພໍຢູ່ໄດ້ບໍ່ ຈັ່ງໃດຈັ່ງໃດເນາະ. ຊື້ນ້ຳຍັງຢູ່ບໍ່ນີ້? ຊື້ນ້ຳນີ້. ເອົາ ມີຄາໂບໂດບໍ່? ຮະ? ຄາໂບໂລ ໂອ້ ມີຄາໂບໂລ. ມີຫຍັງຄາໂບໂລ? ອາໂວຄາໂດ. ອາໂວຄາໂດ ປັນອາໂວຄາໂດອັນໜຶ່ງ. ມີຫຍັງ ຊິມີຫຍັງບໍ່ເນາະ? ອາໂວຄາໂດ ປັນອາໂວຄາໂດ. ເອີ ອັນເດ້ ຊິເອົາຫຍັງ? ອາໂວຄາໂດຄືກັນ. ຂີ້ດື້ອີ່ຫຼີບ່າວນ້ອຍນີ້. ໂອ້ ຢາກກິນເຂົ້າ ໃຫຍ່ເປັນບ່າວຍັງອາໂວຄາໂດ ອາໂວຄາໂດ. ອັນບໍ່ເອົາບໍ່ອັນ? ອີຫຍັງນີ້ ບັກອັນນີ້ຮອດພີ້ແຫຼະ. ໃຜ? ຫັ້ນເດ ມັນຢູ່ປາກເຊບໍ່ແມ່ນບໍ່? ປວດ ຊິຄົນດຽວກັນ ເອົາ ບໍ່ຄືຕິ. ຄືແຮງ. ນີ້ທຸກຄົນ ຊິມາເວົ້າເລື່ອງການໃຊ້ຊີວິດຢູ່ໃນເມືອງກັບບ້ານເຮົາ. ເລື່ອງແລກນີ້ຊິມາເວົ້າເລື່ອງຄ່າໃຊ້ຈ່າຍເນາະທຸກຄົນ. ຄ່າໃຊ້ຈ່າຍແຕ່ລະເດືອນເນາະ ເດືອນແລກກໍ ໂອ້ ຖືວ່າຢ່າງໜັກເລີຍທຸກຄົນເອີຍ. ຂຶ້ນມາເດືອນແລກເລີຍກໍ ເພາະວ່າເຮົາຕ້ອງຊື້ຂອງເຂົ້າຫ້ອງເນາະ ຄ່າຫ້ອງ ຄ່າມັດຈຳຫ້ອງ ຂຶ້ນມາແລກໆນີ້ແມ່ນ ເຮົາຍັງບໍ່ໄດ້ຫ້ອງ ກໍໄປເບິດນຳຄ່າອັນນັ້ນ. ອີກແລ້ວນັ້ນ ຄຶດຢູ່ນີ້. 3 ລ້ານ 5. ຂ້ອຍກໍເລີຍຢາກຍ້າຍເນາະ ມັນແພງເກີນ. ແຕ່ຕອນຢູ່ບ້ານກໍບໍ່ມີຄອນເທັນຊິຖ່າຍ ເພາະວ່າເຮົາເບື່ອເນາະ ເບື່ອແບບຢູ່ບ້ານຢູ່ບ່ອນເກົ່າໆ ກໍບໍ່ຮູ້ຊິຖ່າຍ. ລອງເອົາໄປເບິ່ງເນາະ. ກໍອອກໄປນີ້ແຫຼະ. ແມ່ນແຫຼະ. ເອົາປະສົບການຫັ້ນແຫຼະ ຊີວິດໄວລຸ້ນເຮົາເນາະ ກໍຢາກເຫັນນັ້ນເຫັນນີ້ຫັ້ນແຫຼະ ໃຊ້ຊີວິດໃຫ້ມີຄວາມສຸກ. ໂຟກັສປັດຈຸບັນເດີລູກ. ໂຟກັສປັດຈຸບັນ. ເຫັນບໍ່ເຂົາເອົາ ຂໍແຕ່ໃຫ້ເຈົ້າມີຄວາມສຸກແຕ່ລະມື້ ແຕ່ລະມື້. ເຈົ້າມີຄວາມສຸກບໍ່ລະ ເຈົ້າຢູ່ນີ້ ມີຢູ່ບໍ່? ກໍມີ ແຕ່ວ່າມີຢູ່. ມີກໍຖືວ່າ ໂອ້ ໃຊ້ຊີວິດໂອເຄ. ຖ້າເຮົາຢູ່ນີ້ໃຫ້ມັນບໍ່ມີຄວາມສຸກແຫຼະ ເຮົາຍ້າຍ. ຄວາມສຸກມັນມີຢູ່ ເງິນນີ້ມັນ ເອີ ເງິນກໍຕາມຫຼັງເຮີ້ຍ. ລາຍຈ່າຍແຕ່ລະເດືອນທຸກຄົນເອີຍ ດີແຕ່ເຮົາກໍໄດ້ຖ່າຍຄລິບຢູທູບນຳເນາະທຸກຄົນ. ຂຶ້ນມາກໍຖ່າຍຄລິບກໍພໍໄດ້ເນາະທຸກຄົນ ພໍໄດ້ເດືອນຊົນເດືອນຫັ້ນນະເນາະ ພໍໄດ້ຄ່າໃຊ້ຈ່າຍ ຄ່າຫ້ອງ ຄ່າຊື້ກິນຊື້ຢາກເຮົາ. ຂ້ອຍກໍພໍດີງາມຂ້ອຍ ແຕ່ວ່າຕິດລົບຄູ່ເດືອນ. ຊ່ວງນີ້ກໍຕິດລົບໃນຄ່າໃຊ້ຈ່າຍເຮົາພີ່ນ້ອງ ເພາະວ່າມາໃນເມືອງນີ້ທຸກຢ່າງມັນໃຊ້ເງິນເບິດເດ້ພີ່ນ້ອງ. ເຫັນອີ່ຫຍັງກໍຢາກຫຼິ້ນຢາກໄປ. ພວກເຮົາເປັນໄວລຸ້ນບໍ່ຕິດອກນ້ອຍເອີຍ ບໍ່ເປັນຫຍັງດອກ ອົດເອົາ ນ້ອຍເຮົາກໍໃຫຍ່ແຫຼະ. ຄຣີມເຮົາກຳລັງຊິປັງນີ້ ອົດເອົາ ໂອ້ ເຮັດຄອນເທັນລົງຫະ ຝາກໄປໄທຫະ ກ່ອງລະ 100 ບາດ. ຢູ່ໄທກໍສັ່ງໄດ້ເດີທຸກຄົນ ກ່ອງລະ 100 ບາດເນາະ ຄຣີມ 100 ປາຍໄດ້ເດີນ້ອຍ. 100 ປາຍບໍ່? ອ້າວ ກໍຄື 100 ບາດ. 100 ບາດມັນຊິ 60 ປາຍພັນເນາະ ຄັນ 100 ບາດເນາະ 68 ພັນເນາະ. 110 120 ຊະ. 120 ບາດ. ຂຶ້ນມາເດືອນແລກກໍຄືໜັກຄ່າຫ້ອງນະທຸກຄົນ ຄ່າຫ້ອງ ຫຼື ຄ່າກິນຄ່າຢາກ ຄ່າທີ່ພັກ ກ່ອນເຮົາຊິໄດ້ຫ້ອງເຊົ່າກໍໜັກເຕີບຢູ່ຕອນນັ້ນແຫຼະທຸກຄົນ ມາເດືອນແລກ. ເຮົາຊິລົງປາກເຊເດ້ນີ້. ເດືອນທີສອງມາກະເລີ່ມຊອບໆລົງແດ່ຈັກໜ່ອຍທຸກຄົນ ກໍເລີ່ມປັບໄປປັບໄປ ເພາະວ່າ ໂຄສະນາຄຣີມບຸນໂຮມແຖວປາກເຊກ່ອນຈັກອາທິດໜຶ່ງ. ວ່າຊິລົງໄປບ້ານຢູ່ພີ່ນ້ອງ ລົງໄປປາກເຊບໍ່ ມື້ໃດ ໄດ້ລົງຢູ່ບໍ່? ໄດ້ລົງ. ມື້ອື່ນບໍ່? ໂທຫາແມ່ກ່ອນ. ໂທຫາແມ່ກ່ອນ. ແມ່ເຮົາເມືອປາກເຊນະ ມື້ອື່ນເຮົາໄປທັນດອງໝູ່ນີ້. ການໃຊ້ຊີວິດໃນເມືອງກໍແນວນີ້ແຫຼະພີ່ນ້ອງເອີຍ ເຮົາກໍບໍ່ເຄີຍໃຊ້ຊີວິດໃນປາກເຊ ຍັງບໍ່ຄ່ອຍໄດ້ໃຊ້ເນາະ ຂະໜາດຢູ່ປາກເຊຂ້ອຍຍັງບໍ່ຄ່ອຍໄດ້ເຂົ້າໄປ ອັນນີ້ຂຶ້ນມາວຽງກໍພຸ້ນແຫຼະ ດີແຕ່ເຮົາຢູ່ກັນຫຼາຍຄົນເນາະ ຢູ່ກັນລວມກຸ່ມກັນແນວນັ້ນທຸກຄົນ ກໍບໍ່ເຫງົາບໍ່ເສົ້າ ບໍ່ເຫງົາບໍ່ເສົ້າ ແລ້ວກໍເຮົາມີລົດນີ້ເດ້ ລົດໄອ້ເປິງ ໄປໃສມາໃສມັນກໍສະດວກຫັ້ນນະ. ສະດວກ. Thank you. ປັ່ນຫຍັງເກາະ ເພິ່ນວ່າມີບໍ່ຄູ່? ຈັກພັນນີ້? ປາໂທ້ ມັນໃຫຍ່ຄືມັນຍາວແທ້ 30 ພັນນີ້ເດ້ ເສຍເງິນອີກແລ້ວນີ້. ກຳລັງຊິອອກໄປທາດຫຼວງພີ່ນ້ອງເອີຍ ບໍ່ນ້ອຍກໍຄ່າໃຊ້ຈ່າຍຫຼາຍຊ່ວງນີ້ ຢູ່ບ້ານກໍຫຼາຍຄືກັນ ພໍດີເດືອນຊົນເດືອນ ແຕ່ວ່າມັນພໍດີແຕ່ເຮົາແບບໃຊ້ຊີວິດໄປວັນໆນັ້ນນະ ຄືກັນ ຢູ່ບ້ານ ຖ່າຍຄລິບຄືກັນ. ຄົນບ້ານໃດໃຊ້ຊີວິດ 2 ວັນໄປກັນໄດ້ບໍ່? ພ້ອມກັນ 2 ວັນ ກໍໃຊ້ຊີວິດໄປວັນໆນີ້ແຫຼະ. ກໍຄືວ່າຖ່າຍຢູທູບນີ້ມັນເລີ່ມບໍ່ພໍແລ້ວທຸກຄົນເອີຍ ເລີ່ມພໍຢູ່ພໍກິນຢູ່ ຄັນຖ່າຍທຸກມື້ນະ ແຕ່ວ່າມັນບໍ່ພໍເກັບເນາະ ຂະໜາດຢູ່ບ້ານກໍຍັງບໍ່ພໍເກັບ ເພາະວ່າ ຢູ່ບ້ານຄືກັນ. ຄ່າໃຊ້ຈ່າຍມັນຫຼາຍ ເຮົາກໍເລີຍຄິດຢາກມາຫາຊ່ອງທາງທີ່ມັນຊິເຮັດໃຫ້ເຮົາຫາເງິນໄດ້ອີກຫຼາຍໆທາງຫັ້ນນະທຸກຄົນ ກໍເລີຍຕັດສິນໃຈຂຶ້ນມານີ້ແຫຼະ. ດຽວນີ້ຫັ້ນ ບັກລີຍັງບໍ່ຂຶ້ນມາຢູ່ ວ່າຊິຖ່າຍໜັງ. ເລີ່ມຕົ້ນມັນກໍຊິຍາກແດ່ເນາະ ນັ້ນແຫຼະ ຄັນເຮົາບໍ່ເຄີຍ ຂ້ອຍວ່າເອົານ້ຳຈິ້ມເຈົ້ານີ້ ເຮົາກໍເລີຍຕ້ອງລອງສູ້ເບິ່ງກ່ອນພີ່ນ້ອງ ຄືສາວລິນດາເວົ້າຫັ້ນແຫຼະ ເດືອນໜຶ່ງ 2 ເດືອນມັນບໍ່ພໍຫຍັງ ມັນຕ້ອງພຸ້ນ 5-6 ເດືອນພຸ້ນແຫຼະ ຈັ່ງຊິຮູ້ວ່າມັນໄດ້ຫຼືບໍ່ໄດ້ເນາະ ມັນຊິໄປຫຼືບໍ່ໄປ ໃຊ້ຊີວິດນີ້ແຫຼະພີ່ນ້ອງ. ເດ້ ນີ້ກໍຜ່ານມາເດືອນ ຕອນກໍໃກ້ເລີຍ 2 ເດືອນ ຍັງອີກ 3 ເດືອນ ເຮົາກໍຊິໄດ້ເຂົ້າຂາວ ຮູ້ເບິ່ງຫັ້ນແຫຼະ ລົດຊາດຊີວິດ. ປັກນະແມ່ ອັນຮ້ານເຈົ້າຫະ. ຂອບຄຸນເນາະ. ຄ່າໃຊ້ຈ່າຍກໍ ໜ້ອຍໆ ສາວໜ້ອຍ. ຕ້ອງຫາ ນີ້ ໂຕທີ່ເຮົາຊິຢູ່ ນີ້ ຢູ່ນີ້ຫວາ? ເວົ້າຮອດໃສແລ້ວ ລືມແລ້ວ. ເວົ້າເລື່ອງຄ່າໃຊ້ຈ່າຍເນາະທຸກຄົນ. ຮອດໃສແຫຼະ? ຈັກ ເງິນເດືອນກໍເດືອນລະໝື່ນ ເດືອນລະໝື່ນ ຄ່າໃຊ້ຈ່າຍ 15,000. ໄປແລ້ວ ຄ່າລົດກັບຄ່າໃຫ້ແມ່ກໍ 5,000 ແຫຼະ ເຫຼືອ 5,000 ເຫຼືອ 5,000 ໃຊ້ຈ່າຍນະທຸກຄົນ ແຕ່ລະເດືອນ. ອັນນີ້ເວົ້າຄວາມຈິງເດ້ ເດືອນຢູທູບ ເພາະວ່າບ່າວນາຍຈ່າຍຄ່າຜ່ອນລົດນີ້ ລົດມໍໄຊກໍ 2,500 2,500 ໃຫ້ແມ່ 2,000 ແຕ່ລະເດືອນ. ຄັນບໍ່ໄດ້ເງິນຈາກເອື້ອຍທີ່ລາວຄອຍຊັບພອດເອື້ອຍອ້າຍນີ້ນະ ແຮ່ງຕິດລົບນະທຸກຄົນ ແຮ່ງບໍ່ຮູ້ຊິອັນນີ້ ວ່າຢາກຂຶ້ນມາຫາເຮັດຄອນເທັນ ເຮັດຄລິບສັ້ນ ເຮັດຂາຍອອນລາຍຈັ່ງຊີ້ນະທຸກຄົນ. ໃຫ້ຕົວເອງດັງ ຫາເຮັດ ຫາລາຍໄດ້ເສີມເນາະ ເອົາຄັບ ແຕ່ກະຍັງສູ້ຢູ່ທຸກຄົນ ທີມເຮົາ ຖ້າບາງເທື່ອເຮົາກໍຊິມີແນວອື່ນມາຂາຍນຳອີກ ກໍຖ້າຕິດຕາມເດີພີ່ນ້ອງເອີຍ. ເລີ່ມແລກແມ່ນເຮົາບໍ່ຮູ້ຊິເຮັດຫຍັງກ່ອນ ກໍເຮັດຄລິບກ່ອນແຫຼະເນາະ ເພາະວ່າສາວລິນດາເພິ່ນຮູ້ຈັກຫັ້ນນະ ການເຮັດຄລິບນີ້ແຫຼະ. ຄຣີມຕໍ່ໄປກັນແດດ ໜ້າເຮົາກໍໃຊ້ຄຣີມກໍຖືວ່າໃສຂຶ້ນນັ້ນແຫຼະ ໂອເຄໄດ໋ທຸກຄົນ. ສິວກໍບໍ່ໄດ້ເກີດ ແລະ ບໍ່ໄດ້ແພ້ ບໍ່ໄດ້ແພ້ອີກ ຂຶ້ນມາ. ລົງໄປນີ້ເຂົາຊິທວງໜ້າເຈົ້າແລ້ວ ໜ້າເຈົ້າຄືໃສແທ້. ຖ້າເບິ່ງ ເມືອບ້ານນີ້ວາງແຜນຢູ່ພີ່ນ້ອງ ຄັນໄດ້ເມືອປາກເຊເນາະ ຄັນໄດ້ເມືອສົ່ງພໍ່ແມ່ເພິ່ນ ກໍວ່າຊິພາກັນກັບໄປປາກເຊເລີຍ ແລ້ວກໍຊິຂົນເຄື່ອງຂົນຂອງຂຶ້ນມາໃໝ່ເນາະ ເປັນພວກຕູ້ເຢັນກໍຂຶ້ນມາເລີຍເນາະ ເອົາຂຶ້ນມາຢູ່ພີ້ແຫຼະພີ່ນ້ອງ ທ່ຽວໄປທ່ຽວມາເອົາຊະ. ມັນພໍແລ້ວຊິເຊົ່າຕໍ່ໄປອີກບໍ່ຈັກເດືອນ ວ່າຫຍັງ ລົງໄປກໍຊິບໍ່ໄດ້ພີ່ນ້ອງ ດຽວບ່າວນ້ອຍຊິໄປສີເຂົ້າຢູ່ບ້ານ ຂຶ້ນມາຫຼາຍໆໂລດ ເຂົ້າສານ ສອບໜຶ່ງເນາະ. ໂອ້ຍ ຫຼາຍໆສອບໜຶ່ງ ເອົາຈັກສາມສອບຊະ ກິນໃຫ້ມັນອ້ວນມັນພີ ຊິວ່າ ກິນເຊົ້າເພນແລງເນາະ. ກິນບໍ່ລະ? ກິນ ໜ້າກໍເຮັດເປັນຖົງ ອອກກຳລັງກາຍດີໆ ຊິວາງແຜນພັດທະນາຕົວເອງນະພີ່ນ້ອງ ຊີວິດໄວລຸ້ນເນາະ ໃຫ້ພວກເຮົາແຂງແຮງຫັ້ນນະ. ຄອບຄົວກໍບໍ່ທັນມີ ແຟນກໍບໍ່ທັນມີເນາະ ໂສດຕາ ໂສດເບິດ ໂສດເບິດກໍຕ້ອງນີ້ແຫຼະ ຈຳເປັນເລີຍ ກັບມາຮັກຕົວເອງຫັ້ນແຫຼະ ຮັກຕົວເອງ. ເຮົາຕ້ອງເຮັດກ້າມບຶກໆເນາະໜ້ອຍ ເຈົ້າເຮັດໄດ້ຢູ່ບໍ່? ຂ້ອຍກໍຢາກເຮັດໄດ້ໃຫ້ມັນໄດ້ ຄຳສີຢູ່ ຖາມຄຳສີ ຂ້ອຍຊິເອົາຊ່ຳ 65 ໂລພໍ ຂ້ອຍ ເອົາ 70 70 ບໍ່? ຝາກເປັນກຳລັງໃຈໃຫ້ເດີທຸກຄົນເອີຍ. ນີ້ແຫຼະ ຊີວິດໃນເມືອງ ຄ່າໃຊ້ຈ່າຍກໍຕ່າງກັນຈາກຢູ່ບ້ານກໍສອງເທົ່າພຸ້ນແຫຼະທຸກຄົນ. ຈະເຮັດຈັ່ງໃດເນາະ ຄັນເຮົາບໍ່ອອກມາກໍຢູ່ຈຸດເກົ່າຢູ່ຫັ້ນແຫຼະ ຖ່າຍຄລິບພໍໄດ້ກິນໄປມື້ໆ. ເຮົາກໍຢາກລອງມາຫາສິ່ງໃໝ່ໆເບິ່ງແດ່ ພີ່ນ້ອງເອີຍ. ຂອບຄຸນອັນ FC ທຸກຄົນເດີທີ່ຕິດຕາມພວກເຮົາເນາະ. ນີ້ແຫຼະ ຄອຍເປັນກຳລັງໃຈໃຫ້ເຮົາ. ຖືກຢູ່ບໍ່ອັນນັ້ນ ໄວລຸ້ນ ຄັນອັນເຫັນຮ້ານອັນນັ້ນກໍແວະອັນນັ້ນເດີ ແວະຊື້ເສື້ອຮ້ານ ຫວັງວ່າສັກມື້ໜຶ່ງມັນຊິເປັນວັນຂອງພວກເຮົາຊະ ພີ່ນ້ອງເອີຍ. ໄປແລ້ວສອງທາງ ເຮັດຫຍັງທຳຫຍັງກໍ ອົດເອົາໜ້ອຍ ອົດເອົາ ຢ່າໄຫ້. ໄປທາງ ຍອມຮັບວ່າຄັນຢູ່ ຢູ່ສອງຄົນກໍວິວໆຢູ່ໄດ໋ພີ່ນ້ອງ. ຢູ່ຫຼາຍຄົນກໍບໍ່ໄດ້ວ່າເບົາກັນເນາະ. ຢູ່ສອງຄົນນີ້ ໂຫ້ຍ ເຫັນພາບເຂົ້າພາບໜ້າກໍນ້ຳຕາກໍຢາກໄຫຼພຸ້ນແຫຼະພີ່ນ້ອງເອີຍ. ເວົ້າອີ່ຫຼີເລີຍເດີ ເຫັນເຂົ້າກໍນ້ຳຕາຢາກໄຫຼ. ເພາະແບບວ່າມີໝູ່ເວົ້າກໍຊວນກັນໄປນັ້ນໄປນີ້ ພໍໄດ້ສ້າງຄອນເທັນໄປຫັ້ນແຫຼະທຸກຄົນ. ເຮົາກໍມັກຄອນເທັນແບບ ຕະຫຼົກ ຕະຫຼົກແດ່ ຄອນເທັນຕະຫຼົກຂອງຜູ້ສາວມັກເດ້. ພວກເຮົາກໍຢາກເຮັດແຫຼະເຮີ້ຍ ເຂົາມັກຄົນຕະຫຼົກຜູ້ສາວ. ແມ່ນຈ້ະ. ຕະຫຼົກມັດໃຈສາວ PR. ໂອເຄ ກິນເບຍ. ຍິ້ມເປີຍເປີຍ ໂອ້ ຫົວຕາຊ້ຳຂະໜາດນັ້ນ. ບໍ່ແມ່ນດອກ ໄອ້ສີ ກູຢາກຫົວ ຢາກຫົວກັນບັກໜ້ອຍຫັ້ນ. ກູມັກໃນບໍລິສັດ ນີ້ ເດີນທາງໄປເນາະ. ຄັນມັນເຊົາ ກູກໍ ໂອ້ ບໍ່ໄດ້ ກູອຸກໂລດນະໃນໃຈກູ. ຄັນມັນເຊົາ ກູຊິຫາອີ່ຫຍັງເດ້ມາຍົວະມັນ ໃຫ້ມັນດີໃຈແຕ່ລະເທື່ອ. ໄປທຸກຄົນເອີຍ ເດີນທາງກັນຕໍ່. ດຽວໄປຮອດອັນທາດຫຼວງກໍຊິຖ່າຍໃຫ້ເບິ່ງຈັກໜ້ອຍ ແລ້ວກໍຈັ່ງຊິປິດຄລິບເນາະ. ຄລິບນີ້ກໍມາເວົ້າເລື່ອງຄ່າໃຊ້ຈ່າຍກັບການໃຊ້ຊີວິດຢູ່ໃນເມືອງ. ຖາມວ່າພໍຢູ່ບໍ່? ກໍໂອເຄຢູ່ພີ່ນ້ອງ ກໍພໍຢູ່ ກໍມັນກໍສິ່ງໃໝ່ໆເນາະ ເຫັນສິ່ງໃໝ່ໆ. ອັນຄັນເຮົາຢູ່ດົນໆກໍໜ້າຈະປັບອັນໂຕໄດ້ ຄ່າໃຊ້ຈ່າຍກໍອາດຈະບໍ່ຫຼາຍປານໃດແຫຼະ. ເຮົາຍັງຢາກອັນນັ້ນເດ້ ໄປນັ້ນໄປນີ້. ແມ່ນ ຄັນເຮົາໄປຫາຖ່າຍຄລິບຖ່າຍຄອນເທັນກໍມັນກໍຕ້ອງໄດ້ມີຄ່າໃຊ້ຈ່າຍນະ ຄ່ານ້ຳມັນ ຄ່າຊື້ກິນຊື້ຢາກ ນັ້ນແຫຼະ. ສັງສັນກັນມັນກໍຕ້ອງມີຫັ້ນນະທຸກຄົນ. ເວລາເຮົາຊິໄປຖ່າຍຄລິບກັບຜູ້ນັ້ນຜູ້ນີ້ກັນເນາະ ນັ້ນແຫຼະ ມັນກໍເບິດນຳຄ່າໃຊ້ຈ່າຍແນວນັ້ນແຫຼະທຸກຄົນ. ຄ່າກິນຄ່າຢາກເຮົາ ຄ່າເດີນທາງເຮົາ. ໄວລຸ້ນຢ່າຄິດອີ່ຫຍັງມາກມາຍນະ. ແຕ່ວ່າເຮົາກໍດີຈັ່ງໜຶ່ງທີ່ເຮົາແບບຫາເອງໃຊ້ເອງເນາະ ບໍ່ໄດ້ຂໍພໍ່ແມ່ນີ້ແຫຼະທຸກຄົນເອີຍ. ຫຼືວ່າ ມາຕັ້ງໂຕຊິໄດ້ບໍ່? ຈະໄດ້ກໍຖ້າເບິ່ງເດີທຸກຄົນ. ຄິດຮອດບ້ານກໍຈັ່ງເມືອ ເບື່ອບ້ານກໍຈັ່ງມາເນາະ ຈັ່ງຊີ້ເນາະ. ພວກເຮົາຢູ່ໃສກໍໄດ້ນະ. ສົມເຂົາດ່າຢູ່ຄົນບໍ່ມີຫຼັກແຫຼ່ງ ພວກໄວລຸ້ນ. ໄປທຸກຄົນ ເດີນທາງຕໍ່ກັນນີ້. ຕອນນີ້ກຳລັງຮອດໃສນີ້? ຮອດບຶງທາດຫຼວງ. ກຳລັງຮອດບຶງທາດຫຼວງເນາະທຸກຄົນ. ຊິໄປທາດຫຼວງ. ກິນເຂົ້າກ່ອນເດ້. ກິນເຂົ້າກ່ອນ ກ່ອນອື່ນ. ກິນຫຍັງລະ? ເຂົ້າຜັດກະເພົາ ກະເພົາໄປວ່າຊັ້ນແຫຼະ. ອາຫານຕາມ ສັ່ງ. ເຊື່ອວ່າເຂົ້າຂາໝູຢູ່ສະກາຍເດ້. ໂອເຄທຸກຄົນ ໄປເຈີກັນ.